ນີ້ເນາະ ນີ້ຄືຂອງພໍ່ເນາະ ຂອງພໍ່. ນີ້ຈະມີຂະໜົມ Mon Dieu, Créateur, faisant enfants. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ອັນນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ ເຮົາຈະນຳສະເໜີເລື່ອງລາວຕ່າງໆ ພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ນຳກັນເນາະ. ວັນນີ້ເຮົາຈະມາສະເໜີຕອນພິທີກຳຝັງສົບຂອງຊົນເຜົ່າອາຄາເນາະ ເຊິ່ງພິທີກຳຝັງສົບຂອງຊົນເຜົ່າອາຄານັ້ນ ມັນຈະແຕກຕ່າງຈາກສາສະໜາອື່ນ ຄືສາສະໜາຂອງອາຄາມັນນັບຖືຜີບັນພະບຸລຸດເນາະ. ຫຼາຍຄົນຈະເຂົ້າໃຈຜິດວ່ານັບຖືສາສະໜາຜີ ທີ່ຈິງບໍ່ແມ່ນເດີ ເຮົາແບບນັບຖືແບບ ນັບຖືຜີບັນພະບຸລຸດນະ ບໍ່ໄດ້ນັບຖືແບບຜີອັນອື່ນເນາະທຸກຄົນເນາະ. ມື້ນີ້ຄືພໍດີຢູ່ບ້ານມັນມີເຮືອນດີເນາະ ເວົ້າງ່າຍໆຄືມີຄົນຕາຍເນາະ ກໍເລີຍວ່າມື້ນີ້ໄປຝັງເນາະ. ມື້ນີ້ໄປຝັງ ໃນລະຫວ່າງທີ່ເຮົາໄປຝັງນີ້ ເຮົາຊິແວ່ຊື້ຂອງຊື້ເຄື່ອງແມ່ນຫຍັງ ຊື້ຂະໜົມ ຊື້ແມ່ນຫຍັງສິ່ງທີ່ພໍ່ມັກກິນເນາະ ໄປຝາກນຳເນາະ. ດຽວເປັນຈັ່ງໃດເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປກັບພິທີກຳຕ່າງໆ ກ່ຽວກັບພິທີກຳຝັງສົບຂອງຊົນເຜົ່າອາຄາໄດ້ເນາະ ທາງນີ້. ໂອເຄ ໄດ້ເຈີກັນ. ສິ່ງທີ່ເຂົາເລົ່າກັນຢູ່ນະຕອນນີ້ຈະເປັນການນັບລາຍຊື່ຂອງບັນພະບຸລຸດເນາະ ເອີ້ນວ່າ ອາຄາເອີ້ນວ່າ ຈື່ເນາະ ຈະເປັນການລາຍຍ້ອນກັບໄປບັນພະບຸລຸດທີ່ເສຍຊີວິດໄປແລ້ວເປັນຫຼາຍໆພັນປີ ຫຼາຍໆຮ້ອຍປີເນາະ ຕັ້ງແຕ່ຜູ້ທີໜຶ່ງຈົນຮອດຜູ້ສຸດທ້າຍ. ໂອເຄ. ອີ່ຫຍັງອະ? ຄືຕອນນີ້ເຂົາກຳລັງຊິຝັງກັນເນາະ ໃນເວລາທີ່ເຂົາຊິຝັງສົບເນາະ ເຮົາກໍຊິໄປແວະຢ້ຽມພໍ່ເນາະ ຫຼືວ່າຜູ້ໃດມີຍາດພີ່ນ້ອງທີ່ເສຍຊີວິດໄປກ່ອນໜ້ານີ້ເນາະ ເຂົາກໍຈະໄປເອົາອາຫານ ມີລະເຄື່ອງຂອງ ມີຫຍັງຕ່າງໆ ສິ່ງທີ່ເຂົາມັກ ຊ່ວງທີ່ເຂົາມີຊີວິດຢູ່ເນາະ ເຂົາກໍຈະເອົາໄປຝາກເນາະ ຄືເຮົາເນາະ ຊິໄປອະນາໄມ ຫຼຸມສົບ ແລ້ວກໍເຮົາຊິໄປຝາກນີ້ກັນ. ໂອເຄ. ນີ້ຄືຢ່າງທີ່ເຮົາບອກໄປເມື່ອກີ້ເນາະ ຜູ້ໃດ ລູກຫຼານຜູ້ໃດ ມີຍາດຕິພີ່ນ້ອງ ຫຼືວ່າພໍ່ແມ່ມີຫຍັງເຄີຍເສຍຊີວິດໄປເນາະ ເຂົາກໍຈະອະນາໄມແບບນີ້ ທຸກຄົນມາ. ນີ້ເນາະ ນີ້ຄືຂອງພໍ່ເນາະ ຂອງພໍ່. ນີ້ ຕົ້ນໄມ້ລົ້ມທັບໝົດ ລະດຽວ. ນີ້ທຸກຄົນມາພີ້ ຄືໃນຈຸດນີ້ຄືຂອງພໍ່ເນາະ ໂລງສົບພໍ່ເນາະ. ອັນນີ້ກໍຈະເປັນຕ່າງຂອງຂວັນມາຈາກຂອງພີ່ພັນ ຄິວນຸ້ຍເນາະ. ອັນນີ້ຄືຂອງພີ່ນ້ອງຝັ່ງໄທເດີທຸກຄົນເດີ ພີ່ພັນ ຄິວນຸ້ຍ ຊ່ອງມະຕິຊົນທີວີ ແລ້ວກໍອັນນີ້ຄືໃຕ້ຂອງເຕັນໂຕນີ້ ມັນຈະມີຂອງໃຊ້ຕ່າງໆຂອງພໍ່ທີ່ໃຊ້ຊ່ວງທີ່ມີຊີວິດຢູ່ເນາະ. ເຮົາກໍຈະມາປະຢູ່ນີ້ ຄືຫຼາຍຄົນຈະຖາມວ່າເປັນຫຍັງຄືຊາວອາຄາຄືບໍ່ເອົາໄຟຈຸດເອົາເນາະ ຄືເຮົານັບຖືແບບບັນພະບຸລຸດເນາະ ບັນພະບຸລຸດ ນັບຖືຜີບັນພະບຸລຸດນະ ກໍເລີຍວ່າບໍ່ສາມາດຈູດໄດ້ເນາະ. ນີ້ເຮົາກໍຈະຝັງແບບນີ້ ນີ້ ແລ້ວກໍຂອງທີ່ເຮົາເອົາມາມື້ນີ້ຈະມີ ເບິ່ງແປັບໜຶ່ງ ຕອນທີ່ເພິ່ນມີຊີວິດຢູ່ເນາະ ເພິ່ນຈະມັກຈະກິນ ນີ້ ເພິ່ນມາລາແປງໄງ ມີແລຕາຊອຍເນາະ ຈະມີແລຕາຊອຍ ຈະມີໂອອິຊິ ແລ້ວກໍລືມເອົາເຫຼົ້າມາເນາະ ເພິ່ນມັກກິນເຫຼົ້າແຮງ. ນີ້ຈະມີຂະໜົມ ຈະມີຢາສູບເນາະ ເຮົາລືມເອົາຢາສູບ ລືມເອົາເຫຼົ້າມາ ເພິ່ນມາກິນເຫຼົ້າຕອນມີຊີວິດເນາະ. ນີ້ ແລ້ວກໍຜູ້ທີ່ມາຕອນນີ້ເນາະ ຜູ້ທີ່ມາພີ້ສ່ວນຫຼາຍກໍຈະເປັນ ນີ້ກໍອ້າຍເຂີຍ ແລ້ວກໍອັນນີ້ກໍຈະເປັນຫຼານເນາະ ຈະເປັນນ້ອງເນາະ. ນີ້ ແລ້ວກໍມີນ້ອງໄຊເປັນຕາກ້ອງ. ນີ້ແຫຼະ ຄືທຸກໆຄັ້ງຈະມີເຮືອນດີ ແລ້ວຈະມີງານດີຢູ່ໃນບ້ານເນາະ ຄືເວົ້າງ່າຍໆ ຄືທຸກໆຄັ້ງທີ່ມີຄົນຕາຍໃນບ້ານ ເຮົາຈຶ່ງຈະມາພີ້ ແລ້ວວ່າຈະມາອະນາໄມແບບນີ້ເນາະ. ຢູ່ບໍ່ຢູ່ແບບວັນທຳມະດາຈັ່ງນີ້ ເຮົາບໍ່ເຂົ້າມາກັນອັນນີ້ ເພາະວ່າອັນນີ້ຈະເປັນປ່າຊ້າເນາະ. ແລ້ວກໍອີກຢ່າງຄືທີ່ຢາກໃຫ້ເປັນແບບຄວາມຮູ້ອີກໜ້ອຍໜຶ່ງສຳລັບຊົນເຜົ່າອາຄາ ກໍຄືທຸກໆຄົນເນາະທີ່ຕາຍໃນໝູ່ບ້ານດຽວ ຄົນໝູ່ບ້ານດຽວກັນເນາະ ເຂົາຈະມາຝັງຢູ່ໃນປ່າຊ້າຮ່ວມກັນຢູ່ນີ້ໝົດເນາະ ເວັ້ນເສຍແຕ່ວ່າຜູ້ທີ່ຕາຍແບບຕາຍໂຫງ ຕາຍໂຫງ ຫຼືວ່າຕາຍແບບບໍ່ດີເນາະ ເຂົາກໍບໍ່ມີສິດຈະໄດ້ມາຝັງຮ່ວມຢູ່ນີ້ເນາະ ຫຼືວ່າໂດຍສະເພາະພວກແມ່ຮ້າງເສຍບໍ ພໍ່ຮ້າງເສຍບໍເນາະ ບໍ່ໄດ້ມາຝັງຮ່ວມພີ້ ຫຼືວ່າແມ່ເນາະ ແມ່ເກີດລູກຍາກກໍເສຍຫັ້ນນະ ຕາຍທັງລູກທັງແມ່ເນາະ ຢູ່ໃນທ້ອງເນາະ ອັນນີ້ກໍບໍ່ໄດ້ສາມາດມາຝັງຮ່ວມພີ້ໄດ້. ອັນນີ້ຄືຂໍ້ຫ້າມສຳລັບການມາຝັງຢູ່ປ່າຊ້າຂອງຊົນເຜົ່າອາຄາເນາະ. ອັນນີ້ສຸດທ້າຍແລ້ວຄົນເຮົາເນາະ ຈະມີແມ່ນຫຍັງເກາະ ຈະມີອຳນາດ ຈະມີຍົດຖາບັນດາສັກ ຈະມີເງິນທອງມາກມາຍສ່ຳໃດກໍຕາມເນາະ ສຸດທ້າຍເຮົາກໍມາຈົບຢູ່ນີ້ໝົດເນາະ ເວັ້ນເສຍວ່າມັນຈະຕາຍຊ້າ ຫຼືວ່າຈະໄປໄວ ຫຼືວ່າຈະໄປຊ້າເທົ່ານັ້ນແຫຼະ ຄົນເຮົາເນາະ. ຄວາມຈິງເປັນສິ່ງບໍ່ຕາຍ ຄືສິ່ງທີ່ແນ່ນອນທີ່ສຸດກໍຄືຄວາມຕາຍນັ້ນເອງເນາະ. ຂໍໃຫ້ທຸກຄົນຝາກໄວ້ ນີ້ຄືໂລງສົບຂອງພໍ່ເນາະ ເພິ່ນເສຍໄປປີວັນທີ 4 ເດືອນ 5 ປີ 2020 ເນາະ. ຕອນນີ້ກໍຜ່ານມາປີກວ່າແລ້ວ ເຮົາກໍໄດ້ມາຢາມສອງຄັ້ງ. ໂອເຄ ນີ້ ແລ້ວກໍສຳລັບວິດີໂອທີ່ເຮົາຖ່າຍມື້ນີ້ເນາະ ຈະເປັນ ເຮົາຈະຖ່າຍແຕ່ມື້ທີ່ເຂົາຈະໄປຝັງກັນເນາະ ແລ້ວກໍມື້ຕໍ່ໆ ມື້ກ່ອນໜ້ານັ້ນເນາະ ກ່ອນທີ່ເຂົາເຮັດພິທີເປັນຫຍັງຕ່າງໆ ເຮົາບໍ່ໄດ້ມາຖ່າຍ ເຮົາມາຖ່າຍແຕ່ມື້ນີ້ເນາະ. ໂອເຄ ເຮົາຈະໄປຕໍ່ພຸ້ນໄປເລີຍ. ຖືວ່າເປັນເສັດພິທີທຸກຄົນເດີ. ແລ້ວກໍຫຼັງຈາກນີ້ເຮົາກໍຈະເປັນໃຫ້ຜູ້ອັນ ຍາດພີ່ນ້ອງຂອງຜູ້ເສຍນີ້ເປັນຜູ້ນຳທາງກັບໄປກ່ອນທຸກຄົນ. ຫຼັງຈາກທີ່ຝັງແລ້ວ ເຮົາກໍຈະກັບກັນເນາະ ແລ້ວຢ່າງທີ່ເຮົາບອກໄປ ໃຫ້ພີ່ນ້ອງຂອງຜູ້ເສຍນີ້ກັບໄປກ່ອນ ແລ້ວກໍທຸກໆຄົນກໍຈະກັບໄປ ແຕ່ວ່າສິ່ງທີ່ຂໍ້ຫ້າມທີ່ສຸດກໍຄື ຫຼັງຈາກທີ່ເຮົາກັບໄປແລ້ວບໍ່ດີຫັນກັບຫຼັງໄປເນາະ. ໂອເຄ ນີ້ຄືພິທີກຳແບບດັ້ງເດີມຂອງຊົນເຜົ່າອາຂ່າກັນ. ແລ້ວອີກຂໍ້ຫ້າມໜຶ່ງ ເວລາກັບເນາະ ບໍ່ດີຢຽບຕີນກັນເດີທຸກຄົນເດີ ບໍ່ດີ ຕ້ອງເວັ້ນໄລຍະຫ່າງໄວ້ ເພື່ອປ້ອງກັນການຢຽບຕີນ. ຫຼັງຈາກທີ່ເຮົາມາຮອດເຮືອນຜູ້ເຮືອນດີເນາະ ເຮົາກໍຈະລ້າງຕີນລ້າງມືມາຄົບເປັນພິທີເດີທຸກຄົນເດີ. ແລ້ວກໍຫຼັງຈາກນັ້ນເຮົາກໍຈະກັບບ້ານໃຜບ້ານມັນ. ໂອເຄທຸກຄົນ ນີ້ຄືພິທີກຳຝັງສົບແບບດັ້ງເດີມຂອງຊົນເຜົ່າອາຂ່າເນາະ. ຖ້າວ່າຊົນເຜົ່າອາຂ່າຄົນໃດເນາະ ທີ່ໄປຫັນໄປເຊື່ອຖືແບບສາສະໜາອື່ນ ກໍຊິອາດຈະບໍ່ເປັນແບບນີ້ເນາະ. ອັນນີ້ຄືພິທີຝັງສົບແບບດັ້ງເດີມຂອງຊົນເຜົ່າອາຂ່າເດີທຸກຄົນເດີ. ຖ້າໃຜຢາກຕິດຕາມເລື່ອງລາວວິຖີຊີວິດ ຫຼືວ່າພິທີກຳຕ່າງໆ ກ່ຽວກັບຊົນເຜົ່າອາຂ່າເນາະ ຢ່າລືມເນາະ ກົດຕິດຕາມທາງຊ່ອງອາຂ່ານ້ອຍໄວ້ເນາະ ເພື່ອວ່າເວລາຂ້ອຍລົງຄລິບຈະໄດ້ເຫັນເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.